ເອົາແລ້ວນະທຸກຄົນນະ ລ່າສຸດນະທຸກຄົນ ສາວຕ່າງຊາດເນາະ ຍົກໃຫ້ປະເທດໄທເປັນສົງການອັນດັບໂລກນະຄັບທຸກຄົນ. ເມືອງໄທເປັນແລນມາร์ກທີ່ດີທີ່ສຸດ. ຊາວຕ່າງຊາດ ນັກທ່ອງທ່ຽວ ຄວນມາເຢືອນປະເທດໄທ. ປະເທດຂະເໝນ ອາກາດຮ້ອນນະທຸກຄົນນະ ເລ່ນສົງການໄມ່ມີນ້ຳນະຄັບ. ນີ້ຄືປະເທດຂະເໝນນະທຸກຄົນນະ ຊາວຕ່າງຊາດຍົກໃຫ້ໄທອັນດັບໜຶ່ງເລີຍນະທຸກຄົນ. ກາບສະບາຍດີເດີ ສະຫວັດດີພີ່ນ້ອງເນາະ ຢູ່ກັບຊ່ອງບ່າວບອມ ຫຼືວ່າບອມບ້ານນາຄືເກົ່າພີ່ນ້ອງເອີຍເນາະ. ປາດ ທຸກຄົນ ບ່າວບອມເນາະ ຕັ້ງແຕ່ມາຢູ່ປະເທດໄທນີ້ທຸກຄົນເອີຍ ບໍ່ແມ່ນວ່າຢາກເວົ້າໄດ໋ເນາະ ບໍ່ວ່າຈະເປັນເທດສະການປີໃໝ່ເນາະທຸກຄົນເນາະ ຫຼືວ່າສົງການປີໃໝ່ໄທເນາະທຸກຄົນ ປະເທດໄທນີ້ຫັ້ນບອກໄດ້ເລີຍວ່າທຸກຄົນເອີຍເນາະ ເປັນທີ່ນິຍົມຂອງນັກທ່ອງທ່ຽວຫຼາຍທີ່ສຸດທຸກຄົນເອີຍເນາະ ແລະ ບໍ່ມີປະເທດໃດແບບວ່າດີເທົ່າປະເທດໄທແລ້ວທຸກຄົນເນາະ ການທ່ອງທ່ຽວນະທຸກຄົນນະ. ຄືຢ່າງສົງການນີ້ທຸກຄົນ ປະເທດໄທຖືວ່າອັນດັບໜຶ່ງເລີຍເນາະທຸກຄົນເນາະ. ຂະໜາດຊາວຕ່າງຊາດທຸກຄົນ ຊາວຝຣັ່ງ ຊາວຈີນ ມາຈາກຢູໂຣບພຸ້ນທຸກຄົນເອີຍເນາະ ມາທ່ຽວເມືອງໄທ ມາຫຼິ້ນນ້ຳຢູ່ປະເທດໄທທຸກຄົນເອີຍເນາະ. ນີ້ແຫຼະທຸກຄົນ ຄືຄວາມແຕກຕ່າງລະຫວ່າງປະເທດເນາະທຸກຄົນເນາະ. ໃຜຊິເວົ້າວ່າປະເທດໄທບໍ່ດີກໍຕາມເນາະທຸກຄົນເນາະ ແຕ່ທີ່ຂ້ອຍເຫັນມາກັບຕາຂອງຂ້ອຍເອງທຸກຄົນເອີຍເນາະ ກໍຄືປະເທດໄທທຸກຄົນເອີຍເນາະ ດີທີ່ສຸດນະ ເທົ່າທີ່ຂ້ອຍຮູ້ມາທຸກຄົນເອີຍເນາະ. ຄືຢ່າງຕອນນີ້ທຸກຄົນ ປະເທດໄທນະ ຂຶ້ນຊື່ວ່າອັນດັບໜຶ່ງ ອັນດັບໂລກນະທຸກຄົນນະ. ເພາະວ່າຫຍັງທຸກຄົນ ຊາວຕ່າງຊາດທຸກຄົນເອີຍເນາະ ຍົກໃຫ້ອັນດັບໜຶ່ງເລີຍນະທຸກຄົນເອີຍເນາະ ຍົກໃຫ້ອັນດັບໜຶ່ງເລີຍກໍຄືປະເທດໄທນະທຸກຄົນເນາະ. ບໍ່ມີປະເທດໃດ ຄືຢ່າງຂະເໝນນີ້ທຸກຄົນເອີຍເນາະ ຊາວຕ່າງຊາດບອກເລີຍວ່າ ຟັນທົງເລີຍວ່າ ປະເທດຂະເໝນນີ້ເປັນປະເທດທີ່ແບບວ່າຮ້ອນ ຮ້ອນທີ່ສຸດເລີຍທຸກຄົນເນາະ. ຂະເໝນຫຼິ້ນນ້ຳ ບໍ່ໄດ້ສາດນ້ຳທຸກຄົນເອີຍເນາະ ບໍ່ໄດ້ສາດນ້ຳ ບໍ່ໄດ້ເຮັດອີ່ຫຍັງທຸກຄົນເນາະ ຫຼິ້ນແບບວ່າຫຼິ້ນຊື່ໆນີ້ ເຕັ້ນ ຮ້ອນຊື່ໆທຸກຄົນ ແຕ່ບໍ່ມີນ້ຳສາດທຸກຄົນເອີຍເນາະ. ເໝັນເຫື່ອເໝັນຕົວທຸກຄົນເອີຍເນາະ ເໝັນຂີ້ເຕົາຫັ້ນນະທຸກຄົນ. ປາດ ເຕັ້ນນຳບໍ່ໄດ້ ຂະເໝນ ບອກໄດ້ເລີຍວ່າເຕັ້ນນຳບໍ່ໄດ້ເນາະທຸກຄົນເນາະ. ແຕ່ວ່າປະເທດໄທນີ້ທຸກຄົນ ມີແຕ່ຕ່າງປະເທດມາທ່ຽວ ມີແຕ່ຊາວຕ່າງຊາດມາທ່ຽວມາຫຼິ້ນທຸກຄົນເອີຍເນາະ. ບໍ່ມີປະເທດໃດທຽບເທົ່າ ຫຼືວ່າກວ່າປະເທດໄທແລ້ວ ພວກເຈົ້າເອີຍເນາະ. ອັນນີ້ກໍຄືແບບວ່າເວົ້າຕົງໆເລີຍເດ້ທຸກຄົນເອີຍເນາະ. ຜູ້ໃດຢາກດ່າໝອກດ່າໝ້າອີ່ສັງກະແລ້ວແຕ່ຕາມໃຈເນາະທຸກຄົນເນາະ. ເວົ້າວ່າຂ້ອຍອວຍປະເທດໄທຫຼາຍກະ ຂ້ອຍກໍຍອມຮັບຫັ້ນແຫຼະທຸກຄົນເອີຍເນາະ. ເພາະວ່າຈັ່ງໃດທຸກຄົນຮູ້ບໍ່? ເພາະວ່າປະເທດໄທຫັ້ນທຸກຄົນເອີຍ ມັນຄັກອີ່ຫຼີຫັ້ນນະທຸກຄົນເນາະ. ຕາມຖະໜົນສີຫຼອກສີລົມເນາະທຸກຄົນເນາະ ຖະໜົນເຂົ້າສອກເຂົ້າສານເນາະທຸກຄົນເນາະ ໄອຄອນສະຫຍອກ ໄອຄອນສະຫຍາມ ແຖວປະຕູນອກປະຕູນ້ຳນີ້ທຸກຄົນເອີຍເນາະ. ໂອ້ຍ ມາເບິ່ງໂລດພວກເຈົ້າເອີຍ. ຂ້ອຍຢາກໃຫ້ພວກເຈົ້າມາເບິ່ງກັບຕາເລີຍເນາະ. ຂ້ອຍຢາກໃຫ້ພວກເຈົ້າມາເບິ່ງກັບຕາເລີຍທຸກຄົນ. ມີແຕ່ຕ່າງປະເທດ ມີແຕ່ຊາວຕ່າງຊາດ ມີແຕ່ນັກທ່ອງທ່ຽວທຸກຄົນເນາະ. ຖ້າປຽບທຽບກັບປະເທດຂະເໝນແລ້ວທຸກຄົນ ມັນເກີນທີ່ແບບວ່າຈະບັນຍາຍນະທຸກຄົນນະ. ຄືປະເທດຂະເໝນນີ້ຫັ້ນ ຈັ່ງໃດກໍສູ້ປະເທດໄທບໍ່ໄດ້ຢູ່ແລ້ວນະທຸກຄົນເນາະ. ການທ່ອງທ່ຽວ ຫຼືວ່າການນຳສະເໜີຂອງເຂົາເຈົ້າຫັ້ນນະທຸກຄົນ. ຄືປະເທດຂະເໝນນະ ສົງການນະທຸກຄົນເນາະ ບໍ່ມີນັກທ່ອງທ່ຽວ ບໍ່ມີຊາວຕ່າງຊາດທຸກຄົນ. ຈະມີແຕ່ໄວລຸ້ນຂະເໝນເຕັ້ນໂຍະໆຢອງໆນະທຸກຄົນເນາະ ແລ້ວກະບໍ່ໄດ້ສາດນ້ຳຫຼິ້ນນ້ຳກັນຫັ້ນນະທຸກຄົນ. ຖ້າພວກເຈົ້າຢາກມາທ່ຽວນະ ຂ້ອຍຂໍແນະນຳວ່າ ມາປະເທດໄທດີກວ່າທຸກຄົນເອີຍເນາະ. ມັນດີທຸກຄົນ ມາປະເທດໄທດີກວ່າ ມັນດີຫຼາຍທຸກຄົນເອີຍເນາະ. ດີກວ່າຢ່າງທີ່ພວກເຮົາຄິດອີກ ດີກວ່າຢ່າງທີ່ພວກເຈົ້າຄິດອີກນະທຸກຄົນນະ ປະເທດໄທເນາະ. ແລະບໍ່ມີໃຜແບບວ່າມາທ່ຽວປະເທດໄທແລ້ວ ຈະເວົ້າຈາບໍ່ດີກັບປະເທດໄທ, ໃສ່ຮ້າຍປ້າຍສີປະເທດໄທ, ບໍ່ມີແນ່ນອນທຸກຄົນແບບນັ້ນເນາະ. ພວກເຈົ້າມາທ່ຽວປະເທດໄທແລ້ວ ພວກເຈົ້າຈະອຶ້ງທຸກຄົນ. ຄວາມຍິ່ງໃຫຍ່ ຄວາມອະລັງການຂອງປະເທດໄທທຸກຄົນເອີຍເນາະ. ຄືແບບວ່າເຂົາເຈົ້າເຮັດດີອີ່ຫຼີທຸກຄົນເອີຍເນາະ. ລະບົບຄວາມປອດໄພກໍດີທຸກຄົນເນາະ, ບໍ່ວ່າຈະເປັນຖະໜົນຫົນທາງທຸກຄົນເອີຍ. ໂອ້ຍ ເຫັນແລ້ວກໍເປັນຕາຢາກໄປຫຼິ້ນ ເປັນຕາມ່ວນຊື່ນນະທຸກຄົນເນາະ. ຊ່ວງປີໃໝ່ ເທດສະການສົງການອີ່ຫຍັງກໍແລ້ວແຕ່ນະທຸກຄົນເນາະ, ປະເທດໄທຄືແບບເຂົາເຈົ້ານີ້ຈັດດີ ຈັດງາມທຸກຄົນເອີຍເນາະ. ອັນດັບໜຶ່ງຂອງໂລກນະທຸກຄົນນະ. ປະໝາດບໍ່ໄດ້ເດີ ປະເທດໄທນີ້ອັນດັບໜຶ່ງຂອງໂລກເດີທຸກຄົນເດີ. ປະເທດຂະເໝນນີ້ຫັ້ນສູ້ບໍ່ໄດ້ເລີຍທຸກຄົນເອີຍເນາະ. 10 ຊາດ 20 ຊາດ ຈັກຂະເໝນຊິສູ້ໄທໄດ້ຫຼືບໍ່ທຸກຄົນເນາະ. ການທ່ອງທ່ຽວປະເທດໄທນະ ອັນນີ້ເວົ້າຕົງໆເນາະທຸກຄົນເນາະ, ເວົ້າຈາກໃຈອີ່ຫຼີທຸກຄົນເອີຍເນາະ. ເວົ້າຈາກໃຈ ບໍ່ໄດ້ເວົ້າພຽງແຕ່ວ່າເຮົາມາຢູ່ປະເທດໄທແລ້ວເຮົາຕ້ອງອວຍປະເທດໄທນະທຸກຄົນນະ. ອັນນີ້ຄືເວົ້າຈາກໃຈຈິງ ຈາກໃຈແທ້ນະທຸກຄົນເນາະ. ກໍຄືບໍ່ໄດ້ຂີ້ໂມ້ ແລະ ບໍ່ໄດ້ອວຍໃຫ້ປະເທດໄທນີ້ດູດີ ເບິ່ງດີເບິ່ງງາມນະທຸກຄົນເນາະ. ຄືເວົ້ານີ້ກໍຄືແບບວ່າເຮົາເຫັນມາກັບຕານະທຸກຄົນເນາະ. ແລະ ນັກທ່ອງທ່ຽວຊາວຕ່າງຊາດ ເຂົາກໍຍົກຍ້ອງນະທຸກຄົນເນາະ, ຍົກໃຫ້ປະເທດໄທເນາະເປັນແລນມາກທີ່ດີ ທ່ອງທ່ຽວທີ່ດີນະທຸກຄົນນະ. ອາຫານການກິນສະອາດສະອ້າງ, ທ່ຽວຫຼິ້ນນ້ຳສົງການ ນ້ຳສະອາດ, ນ້ຳດື່ມນ້ຳສະອາດນະທຸກຄົນນະ, ສາມາດກິນໄດ້. ນີ້ທຸກຄົນ ໄມ່ເໝືອນປະເທດຂະເໝນນະທຸກຄົນນະ. ປະເທດຂະເໝນເນີ້ຍ ໂອ້ໂຫ ທຸກຄົນເອີຍເນາະ, ບອກໄດ້ເລີຍວ່າຮ້ອນຫຼາຍເລີຍແຫຼະຊ່ວງນີ້ທຸກຄົນເນາະ, ຮ້ອນທີ່ສຸດເລີຍແຫຼະທຸກຄົນເອີຍເນາະ. ຂະເໝນເຫັນປະເທດໄທຫຼິ້ນນ້ຳແລ້ວທຸກຄົນ ເຂົາຮ້ອນນະທຸກຄົນນະ, ເຂົາອິດສາໄທນະທຸກຄົນນະ. ອິດສາໄທເພາະຫຍັງ? ເພາະວ່າປະເທດໄທນີ້ມີນັກທ່ອງທ່ຽວຫຼາຍ ແລະ ຂະເໝນອິດສາທຸກຄົນເອີຍເນາະ. ເຂົາເຈົ້າຢາກມາທ່ຽວປະເທດໄທ ແຕ່ວ່າເຂົາເຈົ້າມາບໍ່ໄດ້ທຸກຄົນເອີຍເນາະ, ເນື່ອງຈາກວ່າໄທບໍ່ຕ້ອນຮັບຂະເໝນແລ້ວທຸກຄົນເອີຍເນາະ. ດີທີ່ສຸດທີ່ເຮົາເປັນຄົນລາວມາຢູ່ປະເທດໄທ ເຮັດງານຢູ່ປະເທດໄທເນາະທຸກຄົນເນາະ, ຢາກໄປທ່ຽວໃສກໍໄດ້ ໄປທ່ຽວຢູ່ໃສກໍໄດ້ນະທຸກຄົນເອີຍເນາະ. ເຮົາສາມາດໄປໄດ້ທຸກພື້ນທີ່ເນາະທຸກຄົນເນາະ ຂອງປະເທດໄທທຸກຄົນເອີຍເນາະ ແລະ ສາມາດເຫັນຫຼາຍໆສິ່ງຫຼາຍໆຢ່າງນະທຸກຄົນເນາະ. ຢູ່ເມືອງໄທ ຂໍໃຫ້ແຮງງານລາວເຮົາຢູ່ແບບດີເດີທຸກຄົນເດີ, ຢ່າສ້າງບັນຫາ ຢ່າກໍ່ຄວາມວຸ່ນວາຍໃຫ້ກັບປະເທດໄທເດີທຸກຄົນເດີ. ໂອເຄ ພີ່ນ້ອງເອີຍ ຄລິບນີ້ເນາະ ຝາກກົດໄລກົດແຊ ກົດຕິດຕາມ ຄອມເມັນ ເປັນກຳລັງໃຈໃຫ້ບອມບັນນາແດ່ເດີພີ່ນ້ອງເດີ. ເປັນຈັ່ງໃດກະຊ່ອຍກັນຄອມເມັນກັນເຂົ້າມາແດ່ເນາະພີ່ນ້ອງເນາະ. ກາບສະບາຍດີເດີພີ່ນ້ອງເດີ.